ຄ່ອຍເດີ. ໄດ້ບໍ່? ພຸ້ນເລີຍ. ເມື່ອຍແລ້ວເຊົາກ່ອນເດີ. ສະບາຍດີເນາະພີ່ນ້ອງ ມື້ນີ້ກະເປັນເລື່ອງອີກແລ້ວພີ່ນ້ອງເອີຍ. ນ້າສາວ ນ້ອງຂອງແມ່ບໍ່ສະບາຍ. ທີ່ຈິງເພິ່ນມີໂລກປະຈຳໂຕເປັນເບົາຫວານ ບັດນີ້ແຫຼະເພິ່ນໄດ້ໄປຢຽບເອົາໄຟນະ ເລີຍເຮັດໃຫ້ຕີນເພິ່ນຫັ້ນເປັນບາດ ເປັນບາດ ແລ້ວບັດນີ້ມັນໜ້າຈະແບບອາການກຳເລີບ ເອົາລົງໄປຢູ່ໂຮງໝໍແຂວງຄຳມ່ວນເຮົານີ້ກະໄດ້ 3 ຄືນລະ. ບ່າວຕຽງເລີຍຕັດສິນໃຈວ່າຊິເອົາເພິ່ນຂ້າມໄປນະຄອນພະນົມເນາະ ແຕ່ວ່າຄືລົດບ່າວຕຽງກໍຂ້າມບໍ່ໄດ້ເນາະ ບໍ່ມີເອກະສານ. ແຕ່ບ່າວຕຽງໂທຫາບ່າວຕ້ອມ ກໍເພິ່ນພັດໄປມື້ຄືນນີ້ລະ ເພິ່ນຂ້າມໄປໄທ ຕຽມໄປວຽກໄປງານເພິ່ນເນາະ ກໍບໍ່ໄດ້ຕິດຕໍ່ກັນຕັ້ງແຕ່ຕອນກາງຄືນຫັ້ນ. ກໍບໍ່ເປັນຫຍັງເນາະ ກໍຫາລົດຫາລາງບໍ່ມີ ກໍຊິໄດ້ພາກັນເອົາໃສ່ເຮືອຫັ້ນແຫຼະ ນັ່ງເຮືອຂ້າມເອົາ. ຈັ່ງໃດກໍໄດ້ເອົາເພິ່ນຂ້າມໄປປິ່ນປົວ ກໍຝາກຝັງນຳພີ່ນ້ອງທາງຝັ່ງໄທຫັ້ນແຫຼະວ່າ ໃນການຮັກສາ ໃນການປິ່ນປົວ ເພາະວ່າຂ້າມໄປຝັ່ງນັ້ນນີ້ ເອົາເລື່ອງອຸປະກອນການແພດ ຄວາມທັນສະໄໝເນາະ ອີ່ຫຍັງຕ່າງໆ ມັນກໍຊິຫຼາຍກວ່າເນາະ ອັນນີ້ກໍຕ້ອງຍອມຮັບ ຫຼາຍກວ່າ ແລະ ທັນສະໄໝກວ່າ. ຊິໄດ້ເອົາໄປຝາກໄປຝັງກັບພໍ່ແມ່ພີ່ນ້ອງທາງຝັ່ງໄທເດີ. ດຽວເອົາລົງໄປ ຈາກນີ້ໄປຫາທ່າແຂກກໍໃຊ້ເວລາ 2 ຊົ່ວໂມງພີ່ນ້ອງເອີຍ ຈັກຊິຮອດ. ດຽວເຮົາໄປທ່າແຂກກັນເລີຍ. ມື້ນີ້ເອົາຫຼານນ້ອຍໄປນຳມື້ນີ້. ສະບາຍດີພີ່ນ້ອງ ຖືກມອບໝາຍໃຫ້ໄປເຝົ້ານ້າສາວເນາະ ຄັນວ່າໄດ້ນອນ ໜ້າຈະໄດ້ນອນແລ້ວເນາະ. ນະ ມັນກໍຕ້ອງໄດ້ນອນຫັ້ນລະ ເພາະວ່າເບິ່ງຕ້ອງໄດ້ກວດພະຍາດອີ່ຫຍັງລາວ ແຕ່ວ່າຊິຮັກສາຢູ່ໄທດົນປານໃດຫັ້ນ ເຮົາກໍບໍ່ຮູ້ດອກ. ເປັນຫຍັງຈັ່ງເອົາຫຼານນ້ອຍໄປເນາະ ເພາະວ່າຫຼານນ້ອຍກະຊິວ່ອງໄວກວ່າເຂົາເຈົ້າ ຖ້າໃຫ້ບ່າວຕຽງເຝົ້າ ບ່າວຕຽງເພິ່ນຍັງຫຼາຍວຽກຫຼາຍງານຢູ່ ກໍເລີຍໃຫ້ຫຼານນ້ອຍໄປເຝົ້າເປັນໝູ່ກັບລູກຂອງນ້າສາວຫັ້ນ ເພາະວ່າເຂົາກໍບໍ່ເຄີຍໄປໃສ ເຂົາບໍ່ເຄີຍໄປໃສ ອາໄສຜູ້ທີ່ເຄີຍເປັນເຄີຍໄປນີ້ ໄປເຝົ້າໄປເບິ່ງໄປແຍງຊ່ອຍກັນ. ເພິ່ນກໍປິດ ມື້ນີ້ກໍໃຫ້ຕິ່ງນ້ອງຜູ້ດຽວເນາະ ຢູ່ຮ້ານເນາະ. ແມ່ນ ເປັນເຈົ້າຂອງຮ້ານຖ້າ. ດຽວເຮົາໄປທ່າແຂກກ່ອນ ເຮົາໄປໂຮງໝໍກ່ອນ ອັນດັບແລກ ເຮົາໄປເຊັນເອກະສານອອກຈາກໂຮງໝໍ ເພື່ອທີ່ຈະເອົາຂ້າມໄປໄທ. ກາຍນີ້ໄປອີກແມ່ນບໍ່? ເອີ ນີ້ເຂົ້າໄປວິນລົດໄທ ລົດຍັກອັນນີ້ເດ້ ບອກຢູ່ອອກມາ. ນີ້ຫວາ? ນີ້ແຫຼະ. ມີແຕ່ມາເຊັນອອກແມ່ນບໍ່ນີ້? ຫຼືວ່າເຊັນແລ້ວແລ້ວ? ຈັກ ບໍ່ໄດ້ຖາມມັນ. ເອົາລົງເລີຍລະ. ບໍ່ທັນທາງເຂົາຫວາ? ບໍ່ທັນທາງ. ໄປຕໍ່ກ່ອນ ຕໍ່ລົດກ່ອນ. ຈອດນີ້ຊົ່ວຄາວ. ຕຸ້ຍ ລົດເພິ່ນ ໂອ້. ດຽວຖາມເດີ ໄປເບິ່ງກັນເດີ. ໄປເລີຍ. ຖອຍເຂົ້າບໍ່? ບໍ່ຢາກລົດຈັກ. ໄປ ຂຶ້ນມາ ຈັກແມ່ນອີ່ຫຍັງແຫຼະ ສຳມະພີແຫຼະ ແນວເອົາໄປແຈກ. ມາ ຂຶ້ນມາ ຂຶ້ນມາ. ເອົາ ໄປປົວບ່ອນດີເນາະ ເວົ້າ. ຝາກນຳເດີພີ່ນ້ອງທາງໄທ. ເດຊາ ໂອ້ຍ ເອົາ ຍ່າງເຄິ່ງກາງ ເຄິ່ງກາງຫັ້ນແຫຼະ ຊິໄປເສີຍ. ຂຶ້ນ ພໍ່ກໍຂຶ້ນ ຊິກິນຕົວນີ້ ກົດເອົາເດີ ອົດທົນເດີ. ໄປ. ກັບກ່ອນເດີ. ນັ້ນແຫຼະ ໂທຫາລາວ. ໄປຫາພະເດັກນ້ອຍແພດນັ້ນຖ່າຍຮູບ. ເອົາ ຖ່າຍຮູບນຳເຂົາເຈົ້າກ່ອນ. ຮ້ອນບະ? ກິນນ້ຳ. ບໍ່ມີທໍ່ເລີຍເຂົາວ່າ. ນັ້ນກໍໄອ້ນ້ອງທາງເມຍ ລົດຕົກພູ. ມາໄຂ່ຫຼັງແຕກໜ້ອຍໜຶ່ງ. ໄສ້ກໍແຕກ ພຸກຍ່ຽວກໍແຕກ. ສັ່ງໃຫ້ຜົວອີ່ມີອັນນັ້ນເດີ ມັນສັ່ງໃຫ້ຜົວອີ່ມີອັນເລີຍ. ເອົາ ບອກມັນເນາະ ມີ ມີເອົາ. ດຽວຖ້າເຮົາຕຽມເອົານ້າສາວຂ້າມໄປນະຄອນພະນົມ ແລ້ວກໍຊິຂ້າມໄປທາງເຮືອ ເພາະວ່າມັນບໍ່ມີລົດຂ້າມ. ເຈົ້າກໍຫຼີກໃຫ້ຂ້ອຍແດ່. ຄັນໃສ່ໜ້າກາກໄປຊິ ເຂົາເຈົ້າຍັງຈື່ ເດັກນ້ອຍອະ ເດັກນ້ອຍ ນ້ອງໆແພດທີ່ເຂົາຍັງເປັນນັກຮຽນ ກໍຄົນແຖວຫຼັງຄັງຫັ້ນແຫຼະ ໄປຫຼັງຄັງທີ່ນີ້ ລູກອັນອີນາຍັງມັນ ອັນນີ້ກໍເຂົ້າແລ້ວ ລູກອີຕານຫົວລ້ານໆ ເປັນຕຳຫຼວດບ້ານຫຼັງຄັງນະ. ຈະເປັນຫຍັງໂທລະສັບ ຄັນນັ້ນຖອຍກົ້ນຖອຍຫົວ. ລົດປະເທດໃດວະ? ຫວຽດບໍ່? ຫວຽດ ຈີນ ຫວຽດນາມ. ພາເພິ່ນໄປຖ່າຍເດີ ເຮັດບັດຢູ່ນີ້. ໄປ ນ້ານ້ອຍ ລົງໄປເບິດສາມ ນ້າເຂີຍກໍຂ້າມແລ້ວຫວາ? ເອີ ໄດ້ຂ້າມໄປກ່ອນ ແລ້ວຈັ່ງມາພ້ອມເຮົາ. ເອີ ຂ້າມມາ. ປະຕູ ໄດ້ລົງໄປເບິດທຸກຄົນ. ເອົາສຳມະໂນເດີ ໃຫ້ເພິ່ນ ເອົາຄົນໄຂ້ໄປ ພີ່ນ້ອງເອີຍ ນ້າສາວ. ໄດ້ຢູ່ບໍ່? ຫຍັບໄປ ໄດ້ລົງໄປໄດ໋ ໄດ້ລົງໄປຖ່າຍຮູບໜ້ອຍໜຶ່ງ. ບໍ່ໄດ້ ເອົາ ດຽວຊິໄປຖາມເພິ່ນເບິ່ງກ່ອນ. ບໍ່ຕຽງຍັງເອົາລົດໄປມ້ຽນ ດຽວເຮົາລົງກ່ອນ. ຄ່ອຍເດີ. ລົງນັ່ງເລີຍບະ ລົງນັ່ງເຮືອເລີຍບະ. ກົ້ມລົງເດີຫົວຫະ ປິດບະ ກົ້ມລົງ ຄ່ອຍເດີ. ນີ້ເອົາລາວນັ່ງຢູ່ໃກ້ໆນີ້ເລີຍກໍໄດ້ນີ້ ເອີຍ ເອີ ໂອ້ຍ. ຄ່ອຍ ຄ່ອຍ. ດຽວຖ້າໃຫ້ເຂົາ. ຫິ້ວແພຢູ່ບໍ່ ມົນກະເປົາ? ຫາເຂົາຫິ້ວໃຫ້ກໍໄດ້ ບັດລາວອຸ້ມຂຶ້ນບໍ່ນະ? ແມ່ນ. ເອີ ຈ້າງເຂົາເຈົ້າອຸ້ມຂຶ້ນກໍໄດ້. ອອງເລີຍ ໃຫ້ເພິ່ນຂຶ້ນກ່ອນຊະ ຈັກໜ້ອຍເຮືອມັນຄອນຢູ່. ໃຫ້ເພິ່ນຂຶ້ນເບິດກ່ອນຊະ. ຂຶ້ນກ່ອນ ຂຶ້ນ ນັ່ງກ່ອນນະສາວ ນັ່ງກ່ອນ ນັ່ງກ່ອນ. ມົນຂຶ້ນໄປກ່ອນກໍໄດ້ບໍ ຫຼືວ່າຈັ່ງໃດ? ໃຫ້ມັນໂຊມຂຶ້ນ ໃຫ້ມັນໂຊມຂຶ້ນເອົາເນາະ ຕ້ອງໃຫ້ມັນວິດນີ້ເນາະ. ເອົາຂຶ້ນນີ້ ເອົາປ້ອນຂຶ້ນນີ້ກໍໄດ້ນີ້ ປ້ອນຂຶ້ນລົດ ເອີ. ໃຫ້ເພິ່ນຫິ້ວຂຶ້ນໃຫ້ກໍໄດ້ ຕອນນັ້ນກໍໄດ້ ໄປ ເຮົາຈະຫິ້ວຂຶ້ນເອົາກໍໄດ້ ໄປ ໂຊມເອົາລະ. ໄດ້ບໍ່? ພຸ້ນເລີຍ. ຄ່ອຍຂຶ້ນກໍໄດ້. ເມື່ອຍ ເມື່ອຍລະເຊົາກ່ອນເດີ ໜ້ອຍກິ້ງກົ້ມລົ້ມລົງບັດສອງແລ້ວ. ຄ່ອຍຂຶ້ນ. ອັນນີ້ກຳລັງລໍຖ້າພີ່ສາວມາຮັບ. ຫຼາຍຄົນກໍມາໃຫ້ກຳລັງໃຈເດ້ ກໍດີ ມີແຕ່ເຈົ້າອົດເອົາ. ອົດລະເວີຍ ອົດນະ ດີ ແລ້ວກໍດີ ອົດ ມັນບໍ່ຢາກເຂົ້າເວລາເດີ ໄດ້ຢາແລ້ວກໍໄດ້ລະ ກໍຢາກລະ. ເອົາ ຈັກໜ້ອຍໄປເຫັນຮອດແພດແລ້ວກໍດີແຫຼະ ສອງມື້ສາມມື້ເພິ່ນກໍໃຫ້ເມືອກິນຢາ. ແຕ່ກໍບຸນຮັກ ກໍບຸນຮັກ. ບຸນຮັກນະ ກິນເຂົ້າບໍ່ໄດ້ ຢ້ານກະເພາະ ກິນເຂົ້າບໍ່ໄດ້ ກະເພາະຂຶ້ນແນ່ລະ. ບຸນຮັກ ໄດ້ຢາມັນຖືກແລ້ວມັນກໍດີ. ແຕ່ງານກໍບໍ່ໄດ້ກິນເຂົ້ານະ ສອງສາມມື້ລະ. ຢາຖືກແລ້ວມັນກໍດີລະ. ເຫັນບໍ່ ໂທນີ້ໄຂ້ຢູ່ສາມມື້ ລຸກບໍ່ໄດ້ເລີຍ ສາມມື້ ມື້ທີສີ່ ໂອ້ ພາມານະຄອນພະນົມ ກິນຢາຄືນດຽວໜຶ່ງແລ່ນເລີຍ. ຢາກເຂົ້າເລີຍແຫຼະ. ເຂົາສົ່ງຕໍ່ບໍ່ນີ້ ຫຼືວ່າ ບໍ່ ມາເອງ. ເຂົາບໍ່ສົ່ງນະພີ່. ເຂົາວ່າຄັນຢາກໄປແລ້ວແມ່ນເຊັນອອກແລ້ວໄປເອງ. ກໍເລີຍມາ. 100 ໂລນີ້ແຫຼະຂັບ. ປາດໂທ້ ພີ່ຫາຂັບ ຂັບຜູ້ດຽວສອງມື້. ປາດ ມື້ແລກຂັບ 500 ມື້ສອງຂັບເກືອບ 400. ໂອ້ ສຸດຍອດ. ຮອດແລ້ວເດ້. ແດດເມືອງໄທ. ຕອນນີ້ກໍຍັງຢູ່ນະຄອນພະນົມເນາະພີ່ນ້ອງ. ດຽວເຮົາຊິໄປເຊເວັ່ນຈັກໜ້ອຍ. ຕອນນີ້ແມ່ນຍັງລໍຜົນຕວດເລືອດ ແລ້ວກະຍັງຕ້ອງໄດ້ທຳແຜນເອັກຊະເຣກ່ອນເນາະ. ດຽວແພດເພິ່ນກຳລັງທຳແຜນຕວດເລືອດ. ໄປ ຊິພາໄປເຊເວັ່ນ. ເຄີຍເຂົ້າບໍ່ເຊເວັ່ນ? ບໍ່ເຄີຍ. ໄປ ດຽວຊິພາໄປເຂົ້າເຊເວັ່ນ. ຖືເງິນມາຢູ່ບໍ່? ມີ ບໍ່ມີ. ມີແຕ່ເງິນກີບ ມີແຕ່ເງິນກີບ. ຈ່າຍບໍ່ໄດ້ແລ້ວຢູ່ເມືອງໄທ. ເຂົາຈ່າຍແຕ່ເງິນບາດ ເຈົ້າເພິ່ນມີເງິນກີບ. ຊິເອົາຫຍັງລະໄປຈ່າຍເຂົາບາດນີ້? ອ້າວ ຊວນໄປເບິ່ງ ຊວນໄປເບິ່ງ. ເພິ່ນຊິໄປເບິ່ງ. ໄດ້ມາເມືອງໄທຈັກເທື່ອລະ? ສອງເທື່ອ ສອງເທື່ອ ສອງສາມເທື່ອ. ແຕ່ກ່ອນແລ່ນເຮືອຄິວ ມາແຕ່ໃນດ້ານນັ້ນ ເຮືອຄິວແຕ່ກີ້ ເປັນໂຊເຟີ ເປັນແອັດ ແອັດຂົນເຄື່ອງ ເປັນແອັດຂົນເຄື່ອງຢູ່ນະຄອນພະນົມນີ້. ນະຄອນພະນົມນີ້ແຫຼະ ຕັ້ງແຕ່ເປັນບ່າວພຸ້ນຕິ. ບ່າວ ປໍ ຈົນລືມຂ່າວລະ ຕັ້ງແຕ່ເປັນບ່າວພຸ້ນເດ້ ຕັ້ງແຕ່ບໍ່ທັນໄດ້ມີຂົວສະພານມິດຕະພາບໄທລາວເນາະ. ລືມລະ. ໄປ ບາດນີ້ດຽວພາ ດີແລ້ວບໍ່ມາ ບໍ່ມາອັນນີ້ໄດ້ບາດນີ້ໄດ້. ນີ້ ຢາກຂ້າມແລ້ວກົດນີ້ປຸບ ທີ່ນີ້ຖະໜົນຄົນຂ້າມ. ໄຟຂຽວມັນຄືບໍ່ຂຶ້ນວະ? ປົກກະຕິກົດນີ້ໄຟຂຽວຂຶ້ນເດ້. ໂອ້ ຍັງແດງຢູ່. ໄປເລີຍ. ຍັງບໍ່ທັນໄດ້ເຂົ້າເຊເວັ່ນຈັກເທື່ອຕິ? ຍັງ. ເອົາ ເຂົ້າຄັ້ງແລກ. ຄັ້ງແລກ. ໄປເລືອກກິນ ດຽວຫຼານລ້ຽງ. ໄປ ເອົາພີ້ ເອົາພີ້ ເຂົ້າທາງນີ້ກໍໄດ້ນະ. ໄປ ຊິກິນຫຍັງ? ກິນກາເຟບໍ່? ກິນຫຍັງ? ເກາະເບິ່ງດູ ມີອີ່ສັງແດ່? ກິນນ້ຳມັນພືດບໍ່ໄດ້ເດ້. ໂຊນທາງນີ້ ຖ້າເປັນເຄື່ອງດື່ມລະຢູ່ນີ້. ນີ້ເຄື່ອງດື່ມບໍ່? ເຮົາຄິດອອກແຕ່ແນວດຽວຫັ້ນແຫຼະ ຢູ່ບ້ານກໍໂອອິຊິແຫຼະ. ເປັນໄດຮ້ານຂາຍເຄື່ອງເພິ່ນເຢັນເນາະ ເປັນຕາເຂົ້າມາຢືນຫຼິ້ນຢູ່ເນາະ. ບໍ່ຄືບ້ານເຮົາ ບໍ່ຄືບ້ານເຮົາ. ປົກກະຕິເຂົາໃຫ້ປົດເກີບເດ້. ເຮົາເປັນໂຊນກໍໂຊນມັນ. ເພິ່ນຂາຍຈະແບ່ງເປັນໂຊນ ຄືພວກນົມກະຊິຢູ່ແບບຊີ້ ພວກເຄື່ອງໃຊ້ຄົວເຮືອນຢູ່ແບບຊັ້ນ ເຂົ້າຕົ້ມຂະໜົມຈະຢູ່ແບບຊີ້ເນາະ. ຊິມີແບບຊີ້ ນີ້ ທາງນີ້ມັນຊິເປັນອັນນັ້ນເດ້ ທາງນີ້ນີ້ກິນຟຣີ. ແມ່ນ ອັນນີ້ຂໍອະໄພ ອຸປະກອນຢູ່ລະຫວ່າງດຳເນີນການແກ້ໄຂລຽບຮ້ອຍ. ນ້ຳແຂງ ນ້ຳແຂງບໍ່ມີ. ປົກກະຕິນີ້ມັນຈະມີນ້ຳ ມັນຈະມີນ້ຳໂຄກ ອັນນີ້ກໍເລືອກກິນເລີຍ. ພວກຊາອີ່ຫຍັງຕ່າງໆ ຢາກກິນກາເຟແບບນີ້ກໍໄດ້. ເອົາຫຍັງລະນ້ອຍ? ເພິ່ນໄດ້ລະໄດ໋ ເພິ່ນໄດ້ໂອອິຊິ. ສະບາຍ. ເອົາ ຢາກໄດ້ນ້ຳຫຍັງກະກົດເອົາຢູ່ຫັ້ນເລີຍ ແລ້ວຈັ່ງໄປຈ່າຍເງິນ. ອອກວິດເຊເວັ່ນ ຈ່າຍເງິນແລ້ວ ບໍ່ໄດ້ຈັ່ງໄດ້ກິນໄດ໋ ບໍ່ແມ່ນແກະກິນຢູ່ຮ້ານເຂົາເລີຍເດ້. ອີບຸນ ຊື້ໃຫ້ມັນນະ. ເອົາເກີດກັນ ເອົານີ້ບໍ່? ໃຫ້ມັນໂລດ ໃຫ້ມັນມາ ແລ້ວຈັ່ງຫາແຟນໃຫ້ມັນມາຊື້ເອງລະນ້ອຍ. ຮະ? ບໍ່ ປົກກະຕິໃຊ້ຕົວໃດກໍໄດ້. ປ່ຽນກົດແລ້ວບໍ່? ປ່ຽນກົດອີກແລ້ວ. ມີກົດຕໍ່ລູກຄ້າ. ມີຊະບໍ່ອັນສີແດງນີ້? ມີ ມີບໍ່? ແຕ່ວ່າຄືເຮົາຢູ່ໄທແຫຼະ ບັດເຮົາຈະກິນຈອກໃຫຍ່ເດ້ຊະ ກົດບໍ່ໄດ້ ກົດໄດ້ຈອກດຽວນີ້ຊະ. ປົກກະຕິເອົາຈອກໃດກໍໄດ້. ປົກກະຕິມັນຈອກໃດກໍໄດ້ ມັນມີລາຄາໃສ່ເນາະ. ແມ່ນ. ເຮົາ ກໍຈອກຊ່ຳເກົ່ານະເນາະ ປ່ຽນກັນໄປໃຫຍ່ເນາະ ຕົວໃຫຍ່ເນາະ ຊ່ຳດຽວ. ເພາະວ່າເຂົາເຈົ້າໜ້າຈະຢາກເກັບຈອກນັ້ນໄວ້ ບໍ່ຊັ້ນມັນຊິບໍ່ເປັນຂະຫຍະ. ແຕ່ກ່ອນກໍເອົາຈອກໃດກໍໄດ້. ແມ່ນ ມັນມີຈອກລາຄາເທົ່ານັ້ນເທົ່ານີ້. ເຮັດອັນນີ້ກໍງ່າຍເນາະ ມີເທິງລະເນາະ. ແມ່ນ. ຈ່າຍບາດດຽວຈົບ. ເອົາ ໂຮງພະຍາບານ ດຽວລໍຜົນຕວດພີ່ນ້ອງ ບັດນີ້ ລໍຜົນຕວດສາກ່ອນ. ໄປ ຕຽມອອກເດີນທາງກັບ ກັບເຮືອຖ້ຽວສຸດທ້າຍ. ພໍດີກະສະຫຼຸບໄວ້ໄດ້ແລ້ວເນາະພີ່ນ້ອງວ່າ ຄືນ້າສາວບ່າວຕຽງຕ້ອງໄດ້ຜ່າສັນຍະກຳຕີນໂຕທີ່ມັນເສຍ ມັນເນົ່າຫັ້ນອອກໄປເນາະ. ຄ່າໃຊ້ຈ່າຍນີ້ກະ ໂອ້ ໜ້າເປັນຫ່ວງເລີຍ ຫຼາຍໝື່ນສົມຄວນຢູ່ ແຕ່ວ່າຕົວເລກອີ່ຫຼີນີ້ບໍ່ຮູ້ວ່າຈັກໝື່ນແທ້ເນາະ. ກໍໜ້າເປັນຫ່ວງ ບ່າວຕຽງເອົາເງິນໃຫ້ເພິ່ນພຽງແຕ່ 30,000 ແຕ່ຄ່າໃຊ້ຈ່າຍບໍ່ຮູ້ວ່າມັນຊິເບິດເທົ່າໃດ. ເທົ່າໃດກໍຕ້ອງໄດ້ປິ່ນໄດ້ປົວ ໄດ້ຮັກສາເອົາກັນຫັ້ນແຫຼະ. ກໍລໍຟັງເບິ່ງວ່າຄ່າໃຊ້ຈ່າຍມັນຊິເທົ່າໃດເນາະ ພີ່ນ້ອງເນາະ. ອັນນີ້ເຮືອຖ້ຽວສຸດທ້າຍ. ແລ້ວຍັງໄດ້ກັບມາອີກຮອບໜຶ່ງ ກໍເປັນກຳລັງໃຈໃຫ້ກັບພວກເຮົາເນາະ. ດຽວຈັ່ງໃດກໍຍັງຊິຕ້ອງໄດ້ກັບມາອີກຄັ້ງໜຶ່ງ ເພາະວ່າພວກເຮົາຍັງຊິໄດ້ກັບມາຫານ້າສາວອີກຄັ້ງໜຶ່ງຢູ່. ຂໍຄ່າໃຊ້ຈ່າຍຫຼາຍເທົ່າໃດບໍ່ສຳຄັນພີ່ນ້ອງ ຂໍພຽງແຕ່ວ່າມີຄ່າໃຊ້ຈ່າຍໄປແລ້ວ ກະມັນດີມັນເຊົາຫັ້ນນະ. ດຽວເຮົາເດີນທາງກັບກ່ອນບັດນີ້. ຮອດຝັ່ງລາວແລ້ວ ໂຄງການກໍ່ສ້າງກັນເຈື່ອນຕາຝັ່ງແມ່ນ້ຳຂອງຢູ່ເມືອງທ່າແຂກກະຖືວ່າເພິ່ນກະພັດທະນາໄດ້ຫຼາຍແລ້ວເນາະ. ເພິ່ນກະພັດທະນາຖືວ່າໄດ້ຫຼາຍສົມຄວນແລ້ວເນາະ ພີ່ນ້ອງເນາະ. ມີຈຸດຊົມການແຂ່ງເຮືອໃຫ້ພວກເຮົາໄດ້ເບິ່ງໄດ້ຊົມອີກ. ປີໜ້າກໍຄືຊິໄດ້ຫຼາຍກວ່ານີ້ແຫຼະ. ໄປນະເຄີຍ. ຮຽບຮ້ອຍ. ກິນເບຍກັບເຂົານີ້. ທ່ຽວສຸດທ້າຍຂອງເຮືອ ກະພວກເຮົາກະກັບມາເນາະ ສອງນ້າຫຼານເນາະ ກະກັບມາກ່ອນ ກະປະໃຫ້ແຕ່ສອງເອື້ອຍນ້ອງເຂົາເຈົ້າເຝົ້າເນາະ ມີຫຼ້ານ້ອຍກັບມົນທີ່ເຝົ້ານ້າສາວເນາະ ກະຈັກຊິເຮັດແນວໃດ ຢູ່ຫຼາຍຄົນກະແຮງສິ້ນເປືອງ ກະພວກເຮົາກະເລີຍຈຳເປັນຕ້ອງໄດ້ກັບມາກ່ອນ ເພາະວ່າຮູ້ວ່າເປັນແນວໃດແລ້ວກະປ່ຽນກັນໃຫ້ສອງເອື້ອຍນ້ອງເຂົາເຈົ້າຢູ່. ຈັ່ງໃດກະອົດກະທົນເອົາເນາະ ເອື້ອຍນ້ອງເຮົາ ຄັນບໍ່ເບິ່ງກັນເອງກະຄືຊິບໍ່ມີໃຜເບິ່ງເນາະ. ເອົາ ດຽວເຈີກັນຢູ່ຟາກນັ້ນພີ່ນ້ອງ. ເກືອບບໍ່ທັນພີ່ນ້ອງເອີຍ ກະຍັງກັບມາທັນຢູ່. ບັດນີ້ກະຕຽມຈະອອກ ກະມີແຕ່ລໍຕິດຕາມເບິ່ງສອງເອື້ອຍນ້ອງຫັ້ນວ່າຄ່າໃຊ້ຈ່າຍຊິຖືກເທົ່າໃດ ເພາະວ່າເພິ່ນວ່າຊິຜ່າໃນມື້ນີ້ເລີຍເດ້. ເພິ່ນວ່າຊິຜ່າໃນມື້ນີ້ເລີຍ. ໄປ ແຕ່ເຮົາກະຕຽມໂຕກັບ ນ້າເຂີຍກະເມືອບ້ານເລີຍເນາະ. ໄປ ແຕ່ເຮົາກະອອກ.